ເຮັດຫຍັງຢູ່ນີ້ ຢູ່ພ້ອມໜ້າພ້ອມຕາສອງຄົນເລີຍ. ເອົາແນວໃດ ນາງຮີມ ມັນຢາກສ້າງຄອບຄົວຄືກັນບໍ່? ຢາກຄືກັນບໍ່? ຢາກ. ໂອ້ຍ ຢາກແຫຼະ. ນອກຈາກງົວກິນບໍ່ໄດ້ ສາເຫດທີ່ວ່າກິນບໍ່ໄດ້ນີ້ ເຈົ້າເດ້ນາງຮີມ ຍັງອີກຈັກມື້ແລ້ວຈະໄດ້ກິນໝູ. ຄົນທາງໃດກໍໄດ້ ຄົນເຜົ່າກໍໄດ້ ຄົນລາວກໍໄດ້ ຄົນໄທກໍໄດ້. ຄົນເຖົ້າກໍເອົາບໍ່? ຄົນເຖົ້າ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີ. ຍິນດີຕ້ອນຮັບພີ່ນ້ອງ ວ່າທາງຝັ່ງໄທຝັ່ງລາວ ແລະ ຕ່າງປະເທດທີ່ເປັນກຳລັງໃຈແກ່ບ່າວເຕີມນະ. ສຳລັບຄລິບນີ້ເຮົາກໍຢາກໄປອັບເດດພາບບັນຍາກາດນາງເທີນນະທຸກຄົນ. ນາງເທີນກໍຈະເປັນຫຼານແທ້ໆຂອງບ່າວເຕີມນະ ແຕ່ວ່າໄດ້ຍິນຂ່າວວ່ານາງເທີນກໍຢາກສ້າງຄອບຄົວແລ້ວ ກໍເລີຍເຮົາກໍຢາກອັບເດດພາບໃຫ້ທຸກຄົນໄປເບິ່ງ ແລະ ໄປຖາມມັນແມ່ນແທ້ບໍ່ນະ. ເອົາ ທຸກຄົນໄປເບິ່ງນຳກັນ. ດຽວນີ້ອັນເພິ່ນກະກັບນາງຮີມກະຢູ່ພ້ອມໜ້າພ້ອມຕານະທຸກຄົນ. ສະບາຍດີ FC ແດ່. ສະບາຍດີ. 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 ອໍ ອັນນີ້ກໍຈະເປັນນາງເອກຂອງອ້າຍສີຫອມ ສອງຄົນນີ້ໄດ໋. ຊ່ວງນີ້ອ້າຍສີຫອມບໍ່ຂຶ້ນມາບໍ່? ບໍ່. ອໍ ໂອ້ ເຮັດຫຍັງຢູ່ນີ້ ຢູ່ພ້ອມໜ້າພ້ອມຕາສອງຄົນເລີຍ ອະມະຕະ. ດູແລຫຼານ ດູແລຫຼານເນາະ. ຊື່ຈັ່ງໃດອັນນີ້? ເຊັນ. ເຊັນ. ໂອ້ ເກຍອາມອນ ຖືວ່າເບິ່ງແຍງຫຼານ. ອາມອນຖືວ່າຫຼານ ເກຍແມ່ນເບິ່ງແຍງ ຫຼືວ່າດູແລນະທຸກຄົນ. ຊື່ເຊັນເນາະ. ຜູ້ຍິງຫຼືຜູ້ຊາຍ? ຜູ້ຊາຍ. ຜູ້ຊາຍ. ຈັກປີແລ້ວ? ເຊະກະມໍ 1 ປີ. 1 ປີ. ໂອ້ ຂາວເນາະ ຂາວໄຂ່ ໜ້າສາວເລີຍເນາະ ໜ້າສາວກໍຂາວຄືກັນກັບຫຼານນີ້ເລີຍເນາະ. ໂອ້ ເພິ່ນແປກໃຈເດ້ທຸກຄົນເອີຍ. ເອົາ ໂອເຄ ເອົາ ອັນນີ້ກໍຄືເຮົາກໍຢາກຂໍຖາມນາງເທີນກ່ອນ ວ່າຊ່ວງນີ້ເຮົາໄດ້ຍິນຂ່າວວ່າຢາກຈະສ້າງຄອບຄົວແລ້ວ ວ່າຈັກແມ່ນແທ້ຫຼືບໍ່ນະ. ອັນຂໍຖາມແດ່ ແມ່ນບໍ່ ອັນນີ້ຕາມທີ່ເຮົາໄດ້ຍິນຂ່າວວ່າຫຼານວ່າຢາກສ້າງຄອບຄົວແລ້ວແມ່ນບໍ່? ແມ່ນ. ອໍ ຄົນທາງໃດ? ຖືກກຸຍແຕ່ມາ ຄົນເຜົ່າ ຄົນລາວບໍ່ ຫຼືວ່າຄົນໄທ ຫຼືວ່າຄົນເຜົ່າ ຫຼືວ່າຄົນຫວຽດນາມ? ຄົນເຜົ່າ. ຄົນຊົນເຜົ່າ. ເຜົ່າກະໂດເນາະ ຫຼືວ່າເຜົ່າກະໂດ ຫຼືວ່າເຜົ່າກະໄນແດ່ເນາະ ກະໂດແດ່ ກະໄນແດ່ນະ ອັນຢູ່ເປັນສອງສັນຊາດນະ. ໂອ້ ຫຼານຈັກປີແລ້ວດຽວນີ້? 18. 18 ປີ. ຜົວ. ບໍ່ ອັນເຈົ້າ ອັນ 18. 18 ປີ. ໂອ້ ສຳພໍເນາະ ເຖິງກະສຽນທີ່ຢາກສ້າງຄອບຄົວ. ອັນແລະຜົວເດ້ ຜົວຂອງຫຼານນີ້ຈັກປີ? 20. 20 ປີ. ໂອ້ ຫ່າງກັນ 2 ປີເລີຍເນາະ. ຊື່ຈັ່ງໃດລະຜົວ? ຊື່ຈັ່ງໃດ? ຮະ? ເງືອງ. ຍັງບໍ່ທັນຜົວຕິ ຍັງເປັນແຟນຢູ່ຕິ. ເອີຍ ເອົາ ມັນເປັນເຜົ່າເຮົາເດ້ ເຮົາວ່າຈະເອີ້ນຜົວເລີຍເດ້. ກະແທ້ຈິງມັນເປັນແຟນນະທຸກຄົນ ແຕ່ວ່າເຮົາກະເປັນປະເພນີຂອງເຜົ່າເຮົາເອີ້ນວ່າຈະຜົວເດ້ ເພາະວ່າມັນຍັງບໍ່ອີກຫຼາຍວັນຫຼາຍ ນີ້ກະຈັກວັນແຫຼະ ເຂົາເຈົ້າອັນໄປສູ່ຂໍແລ້ວບໍ່? ກວ່າຍັງບໍ່ແສນເຈົ້າ. ໂອ້ ເຂົາເຈົ້າໄປຂໍແລ້ວ. ເອົາ ເທົ່າໃດລະຄ່າດອງ? ທັງໝົດລວມເທົ່າໃດຄ່າດອງ? ລຽກວ່າຄ່າດອງ 10 ລ້ານ. 10 ລ້ານ. ໂອເຄ ຄ່າດອງຂອງນາງເທີນນີ້ 10 ລ້ານ. ເອົາ ຢາກຖາມນາງຮີມກ່ອນ ເອົາແນວໃດ ນາງຮີມມັນຢາກສ້າງຄອບຄົວຄືກັນບໍ່? ຢາກຄືກັນບໍ່? ຢາກ. ໂອ້ຍ ຢາກແຫຼະ. ເອົາ ອັນ ຮູ້ສຶກແນວໃດ ຖ້ານາງເທີນໄປນີ້ເຫງົາບໍ່? ເຫງົາ. ໂອ້ຍ ເຫງົາເນາະ. ເອົາ ນີ້ ນ້ອງເພິ່ນກະຢາກສ້າງຄອບຄົວຄືກັນ. ເອົາ ດຽວນີ້ມີຜູ້ບ່າວມາລົມຢູ່ບໍ່? ຍັງ. ຖ້ານາງເທີນໄປນີ້ຄືຊິເຫງົາເນາະ. ໂອ້ຍ ນາງເທີນກະຍັງອີກກະຄ່າດອງ 10 ລ້ານເນາະ. ຍັງອີກຈັກມື້ແຫຼະ ອັນນັ້ນເຂົາອັນໄປຮັບ ໄປເອົາ ໄປແຫ່? ຍັງອີກ 10 ວັນ. ໂອ້ຍ ທຸກຄົນ ດຽວນີ້ກໍຍັງເປັນສາວຢູ່ເນາະ. ຍັງໂສດຢູ່ ແຕ່ວ່າຍັງອີກປະມານ 10 ວັນນີ້ກະ ກາຍ 10 ວັນນີ້ກະບໍ່ແມ່ນໂສດແລ້ວ ເຈົ້າຂອງແລ້ວເນາະ. ດຽວນີ້ກະຖ້າຈີບກໍຈີບໄດ້ນະທຸກຄົນ ເພາະວ່າຍັງໂສດຢູ່ເນາະ. ເພາະວ່າດຽວນີ້ຫັ້ນ ເພິ່ນກະຍັງອີກ 10 ວັນແຫຼະ ເຂົາເຈົ້າຫັ້ນໄປຂໍແລ້ວນະທຸກຄົນ ສູ່ຂໍແລ້ວ ແຕ່ວ່າຍັງອີກ 10 ວັນນີ້ ຕາມປະເພນີຂອງເຮົາກໍຄືເຂົາໄປຮັບ ແລະ 11 ວັນເຂົາເຈົ້າໄປສົ່ງເນາະ. ເອົາ ອັນຕາມອັນຕົກລົງກັນນີ້ ອັນໃນຄ່າດອງນີ້ ອັນໃນງານດອງນີ້ຈະກິນຫຍັງ? ເອົາມາຕັບຈາກ ກິນໝູ. ກິນໝູ. ໂອ້ ກິນໝູເນາະ. ເຂດນີ້ຫັ້ນກິນງົວໄດ້ບໍ່? ບໍ່ໄດ້. ບໍ່ໄດ້. ເປັນຫຍັງຄືວ່າບໍ່ໄດ້ກິນງົວ? ກິນງົວບໍ່ໄດ້ເປັນຫຍັງ? ຄາລຳ. ໂອ້ ຄາລຳເນາະ. ໂດຍ. ແທ້ຈິງເປັນປະເພນີຂອງເຮົານະທຸກຄົນ ເວລາງານດອງນີ້ເຮົາບໍ່ສາມາດກິນງົວໄດ້ ກິນແຕ່ໝູ ກິນໄກ່ ກິນປາ ກິນໄດ້ ຄວາຍກໍກິນໄດ້ນະ ແຕ່ນອກຈາກງົວກິນບໍ່ໄດ້. ສາເຫດທີ່ວ່າກິນບໍ່ໄດ້ນີ້ ຄາລຳກໍໝາຍຄວາມວ່າ ເຂົາເຈົ້າເຊື່ອວ່າຖ້າກິນງົວນີ້ ເຈົ້າບ່າວເຈົ້າສາວຢູ່ກັນບໍ່ດົນນະ. ອັນໜຶ່ງກໍອາດຈະພັດພາກຈາກກັນ ອັນທີສອງກໍອາດຈະ ຖ້າບໍ່ຜູ້ໜຶ່ງກໍຜູ້ໜຶ່ງໄປກ່ອນແບບນັ້ນນະ ກໍເລີຍເຂົາເຈົ້າຈະບໍ່ກິນງົວ. ກິນຄວາຍກໍກິນໄດ້ຢູ່ ແຕ່ວ່າສ່ວນຫຼາຍເຂົາເຈົ້າຈະບໍ່ກິນຄວາຍ ເພາະວ່າຄວາຍກໍບໍ່ຄ່ອຍມີນະ ສ່ວນຫຼາຍກໍເຂົາມັກຈະກິນໝູນະ. ໂອ້ ຍັງອີກ 10 ວັນນີ້ຈະໄດ້ກິນໝູຂອງນ້ອງເນາະ. ແລະເຈົ້າເດ້ນາງຮິມ ຍັງອີກຈັກມື້ແລ້ວຈະໄດ້ກິນໝູ? ເອີຍ ເອົາ ເປັນຕາອີ່ຕົນນາງຮິມໄດ໋ ເມື່ອນາງເທີນໄປນີ້ ຢູ່ຄົນດຽວແຫຼະ ເຫງົາເນາະ. ມີໝູ່ບໍ່ຢູ່ໃນໝູ່ບ້ານນີ້? ສົມມຸດວ່າ ຖ້ານາງເທີນນັ້ນເອົາຜົວແລ້ວ ອັນຈະມີໝູ່ບໍ່ ມາຢູ່ນຳກັນ ນອນນຳກັນ ມີບໍ່? ນອນຜູ້ດຽວເລີຍ. ເອົາ ແຕ່ລະເທື່ອຫັ້ນນອນນະ ແຕ່ລະເທື່ອຫັ້ນນອນຢູ່ໃສ? ນອນຢູ່ເຮືອນອັນນາງເທີນບໍ່ ຫຼືວ່ານອນຜູ້ດຽວຢູ່ນີ້ ຫຼືນອນລວມກັນ ແຕ່ລະເທື່ອ? ເຫັນບໍ່? ຢ່າບີບໝູເນີຍ ມັນໄດ້. ໂອ້ ບາງເທື່ອກໍນອນນຳກັນ ບາງເທື່ອກໍນອນຕ່າງກັນ. ອໍ ອັນນີ້ແຫຼະທຸກຄົນ ສອງຄົນນີ້ສະແດງວ່າສະໜິດກັນມາກເນາະ. ຖ້າຜູ້ໜຶ່ງໄປກໍຜູ້ໜຶ່ງເຫງົາ ແມ່ນບໍ່? ໂອ້ ເອົາ ດຽວນີ້ກໍເລີ່ມເຫງົາແລ້ວບັດນີ້ ເລີ່ມເຫງົາແລ້ວ ເລີ່ມຊອກຫາຜູ້ບ່າວ. ເອະ ວ່າຊັ້ນ. ເອົາ ອັນນີ້ກໍເອົາເປັນເຜົາແລ້ວ ເພາະວ່າເຜົາໄປຈີບກ່ອນ. ແລະອັນຫຼານຊິເອົາຄົນທາງໃດລະບັດນີ້? ທາງໃດກໍໄດ້. ຄົນທາງໃດກໍໄດ້ ຄົນເຜົາກໍໄດ້ ຄົນລາວກໍໄດ້ ຄົນໄທກໍໄດ້. ຄົນເຖົ້າກໍເອົາບໍ່? ຄົນເຖົ້າ ເອົາ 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 ເອົາ. ໂອ້ ແລະຄ່າດອງເທົ່າໃດລະ ຄ່າດອງ? ຖ້າຂອງນ້ອງ ຄ່າດອງເທົ່າໃດ? ຂອງນ້ອງເທີນນັ້ນ 10 ລ້ານແລ້ວ ແຕ່ວ່າຂອງເຈົ້າເທົ່າໃດ? ສ່ຳໃດກໍເອົາໝົດ. ສ່ຳໃດກໍເອົາໝົດ ອີງຕາມຜູ້ມີຜູ້ບໍ່ມີເນາະ. ຖ້າສົມມຸດວ່າຜູ້ທີ່ມັກນ້ອງນີ້ຊິເອົາ ມີເງິນພຽງແຕ່ 1 ລ້ານ ຊິເອົາບໍ່? ເອົາ. ເອົາ. ໂອ້ ແມ່ນແທ້ບໍ່ເອົາ? ແມ່ນແທ້ບໍ່ເອົາ? ແທ້. ໂອ້ ແຕ່ວ່າຕ້ອງການຄົນແບບໃດ? ຄົນຈິງໃຈບໍ່ ຫຼືວ່າຄົນນອກໃຈ ຄົນນີ້ໂສ້ແບບນັ້ນ? ຄົນຈິງໃຈ. ໂອ້ ຄົນຈິງໃຈ ພຽງວ່າຕ້ອງການຄົນຈິງໃຈເທົ່ານັ້ນ ໂດຍບໍ່ເລືອກເງິນ. ໂອເຄ ນີ້ແຫຼະສຸດຍອດເລີຍ ສຸດຍອດຈິງໆ ໂດຍບໍ່ເລືອກເງິນ ໂອເຄໄດ໋ ເລືອກຈິດໃຈ. ເອົາ ທຸກຄົນ ຖ້າດຽວນີ້ອັນນ້ອງເທີນກະມີຜູ້ບ່າວແລ້ວ ແຕ່ຍັງເຫຼືອແຕ່ນາງຮີມທີ່ຍັງໂສດນະ. ຖ້າຜູ້ໃດສົນໃຈກະຕິດຕໍ່ບ່າວເຕີມກໍໄດ້ນະ. ເພິ່ນກະບໍ່ເລືອກວ່າຄົນເຜົ່າບໍ ຫຼືວ່າຄົນລາວຄົນໄທ ພຽງແຕ່ຄົນທີ່ຈິງໃຈ ແລະ ຄ່າດອງນີ້ ເພິ່ນຈະບໍ່ບອກວ່າຄ່າດອງສ່ຳໃດສ່ຳໃດ. ອັນທີໜຶ່ງ ສາເຫດທີ່ເພິ່ນບໍ່ບອກກໍຄື ສຸດພໍ່ສຸດແມ່ໄດ໋ ປະເພນີຂອງເຮົານະ. ພໍ່ແມ່ເອົາສ່ຳໃດກະຕາມນັ້ນ ພໍ່ແມ່ຊິເອົາລ້ານໜຶ່ງຫຼືບໍ່ເອົາກໍແລ້ວແຕ່ພໍ່ແມ່ ແຕ່ເພິ່ນເລືອກແຕ່ຄົນທີ່ຈິງໃຈ ແມ່ນບໍ່? ຖ້າຜູ້ໃດຈິງໃຈກໍເຂົ້າມາເນາະ ຖ້າຜູ້ໃດບໍ່ຈິງໃຈ ເຖິງວ່າເຖົ້າ ເຖິງວ່າໜຸ່ມ ປະຕິເສດໝົດ. ໂອເຄ ໂອເຄ ສຸດຍອດເລີຍ. ເອົາ ອັນນີ້ກໍເປັນພາບສຸດທ້າຍຂອງນາງເທີນໄດ໋ ແລະ ຍັງອີກພາບໜຶ່ງກໍຄືພາບເຮົາໄດ້ເຫັນນະ ເຂົາເຈົ້າໄປສົ່ງເນາະ. ຍັງອີກພາບໜຶ່ງ ແລະ ຖ້າໄດ້ເຫັນພາບມີເຈົ້າຂອງແລ້ວກະໂອເຄ ຖ້າຜົວເພິ່ນອະນຸຍາດກະໂອເຄ ແຕ່ວ່າຖ້າບໍ່ອະນຸຍາດກະຖືວ່າມື້ນີ້ກະເປັນມື້ສຸດທ້າຍແລ້ວ ຈະໄດ້ເຫັນນາງເທີນ. ນະ FC ງາມຢູ່ບໍ່ ຫຼານຂອງບ່າວເຕີມ? ໂອ້ຍ ຄ້າຍໆກັບໜ້າຂອງບ່າວເຕີມຄືກັນບໍ່? ເອົາ ນີ້ ສອງຄົນນີ້ຍິ້ມແດ່ ຍິ້ມແດ່. ໂອ້ ເອົາ ອັນ ຢາກກັບແລ້ວບໍ່? ຢາກກັບແລ້ວ. ຊິເອົາໄປອັນນັ້ນນະ ເຮັດຫຍັງ ອັນຕະລຸງກ້ວຍ ຢາກຂັງໄກ່ແລ້ວບັດນີ້ເນາະ. ຈັກໂຕລະຢາກຂັງໄກ່? ປະມານ 20 ປະມານ 20 ໂຕ. ເອົາ ງານຍັງອີກ 10 ມື້ແລ້ວ ໄປຂັງດຽວນີ້ຫັ້ນ ປັນຫຍັງຄືວ່າໄປຊື້ໄວແທ້? Dah nhẹ. Dah nhẹ. Dah nhẹ người yêu bơ. Dah nhẹ người yêu bơ. Dah nhẹ người yêu bơ ໝາຍຄວາມວ່າເປັນພາສາຂອງເຮົາເອີ້ນວ່າ ຢ້ານວ່າເຮົາບໍ່ທັນຜູ້ອື່ນ ເຂົາຊື້ກ່ອນເຮົາ ກໍເລີຍເພິ່ນກະໄປຊື້ຈອງກ່ອນນະ ໄປຊື້ໄປກ່ອນແບບນັ້ນນະ. ເອີຍ ຊື້ໄວ້ກ່ອນ. ກໍດີແຫຼະ ອັນນີ້ກໍຄວາມຄິດທີ່ດີ ຢ້ານວ່າງານບໍ່ອຳນວຍຄວາມສະດວກ ກໍເລີຍກຽມທຸກຢ່າງລຽບຮ້ອຍກ່ອນເວລານະທຸກຄົນ. ເອົາ ໂອເຄ ດຽວນີ້ເຮົາຖາມ ຍັງຖາມຢູ່ ຢ້ານວ່າຫຼານເພິ່ນມີວຽກ ຫຼືວ່ານ້ອງເພິ່ນມີວຽກ ກໍເລີຍກະ ເພິ່ນກໍຢາກເອົາເມືອນີ້ແຫຼະທຸກຄົນ. ເອົາເມືອຫວາ? ເອົາເມືອໄປຢືມຂອງນາງຮີມນີ້. ອັນນີ້ນາງຮີມມັນຍັງບໍ່ທັນຢາກຂັງໄກ່ເນາະ ຍັງອັນນັ້ນ ຍັງປ່ອຍໃຫ້ນາງເທີນຂັງກ່ອນ. ຄັນນຳຫຼັງເນາະ. ໂອເຄ ຈັບແມ່ ຮີມ ເຈົ້າບໍ່? ເອົາ ຈັບອັນນີ້ແຫຼະ. ໂອ້ ຮີມ ເລືອກ ເອົາໄດ້ແຫຼະ ໄກ່ຂອງນາງຮີມນີ້ ຊິເຮັດແນວໃດບັດນີ້? ເລີຍ ເລະໄມ້ກິງ. ໂອ້ ເຈົ້າຮີມ ອັນນີ້ຖ້າເປັນພາສາຂອງເຮົາເອີ້ນວ່າຕຣຸງກລ້ວຍ ພາສາລາວເອີ້ນວ່າສຸມໄກ່ນະ. ເອົາ ກັບກ່ອນເດີນາງຮີມ. ໂຊກດີ ໂຊກດີ. ເອົາ ມື້ໜ້າພໍ້ກັນໃໝ່ເດີ. ຕາມມາ ຕາມນາງເທີນກ່ອນ. ໂອ້ຍ ເຮືອນຂອງນາງເທີນກັບເຮືອນຂອງເຮົານີ້ ກໍຈະໃກ້ກັນນະທຸກຄົນ ປະມານ 60 ແມັດເທົ່ານັ້ນນະ. ພຸ້ນເປັນເຮືອນຂອງເພິ່ນ ເຮືອນເຮົາ ແລະ ກາຍນັ້ນກໍຈະເປັນເຮືອນຂອງເພິ່ນນະ. ແນວໃດ ຮູ້ສຶກດີໃຈບໍ່? ໄດ້ຈັບລົກໄກ່. ວ່າໄດ້ສ້າງຄອບຄົວ. ໂອເຄ ດຽວນີ້ເຮົາກໍກຳລັງຮອດເຮືອນຂອງນາງເທີນ. ແນວໃດ ໄກ່ໄປໃສລະໄກ່? ຕົວວ່າຢາກຂັງໄວ້. ຮະ? ຢູ່ງາໂຈ. ໃຜລະໄປຊື້? ພໍ່ກັບອ້າຍ. ພໍ່ກັບອ້າຍ. ໂອ້ ສະແດງວ່າດຽວນີ້ຫັ້ນ ເປົ້າໝາຍວ່າຈະເອົາເມືອໂຕນີ້ຫັ້ນ ຢາກຂັງໄກ່ເນາະ ແຕ່ວ່າຜູ້ທີ່ໄປຊື້ໄກ່ນີ້ບໍ່ທັນມາ ແລະ ຜູ້ທີ່ໄປຊື້ໄກ່ນີ້ພໍ່ກັບອ້າຍ. ໂອ້ ສະແດງວ່າດຽວນີ້ຫັ້ນ ເພິ່ນເອົາເມືອຮອດເຮືອນແລ້ວທຸກຄົນ ແຕ່ວ່າໄກ່ຍັງບໍ່ເຫັນໃດ. ໄກ່ກະຖ້າໄດ້ເຫັນກະປະມານ 20 ໂຕນີ້ແຫຼະທຸກຄົນ. ຂັງໄວ້ ຢ້ານວ່າບໍ່ທັນໝູ່ນະ. ແຕ່ວ່າດຽວນີ້ຜູ້ທີ່ໄປຊື້ໄກ່ກະຍັງບໍ່ທັນຮອດ ກໍເລີຍເຮົາໄດ້ເຫັນໄກ່ວ່າງເປົ່າແບບນີ້. ແນວໃດ ຮູ້ສຶກດີໃຈບໍ່ ທີ່ຢາກຈະສ້າງຄອບຄົວນີ້ ຮູ້ສຶກດີໃຈບໍ່? ດີໃຈບໍ່? ຕັດສິນໃຈດີແລ້ວບໍ່? ຕັດສິນໃຈດີແລ້ວ. ຄັກແລ້ວ. ເອົາ ແນວໃດກໍໄດ້ ໃຫ້ຮັກກັນ ໃຫ້ຮັກກັນເນາະ. ເອົາ ທຸກຄົນ ເຮົາໄດ້ໄປສຳພາດ ໄປເບິ່ງນາງເທີນນະ ຕາມທີ່ເຮົາໄດ້ຍິນຂ່າວນະວ່າ ຫຼານເພິ່ນຢາກຈະສ້າງຄອບຄົວໃໝ່ນະທຸກຄົນ. ກະມັນເປັນຄວາມຈິງນະ ເປັນຂໍ້ມູນທີ່ຄວາມຈິງແນ່ນອນນະທຸກຄົນ. ຫຼານເພິ່ນກະຢາກສ້າງແທ້ໆນະ ແລະ ກຳນົດວັນເວລານະ ທີ່ການສູ່ຂໍກໍສຳເລັດລຽບຮ້ອຍ ແລະ ກຳນົດວັນເວລາທີ່ເຂົາເຈົ້າໄປສົ່ງກໍຍັງອີກ 10 ມື້ນະທຸກຄົນ. ແຕ່ວ່າດຽວນີ້ທາງຄອບຄົວຂອງຫຼານເພິ່ນກໍກຽມຕົວທຸກສິ່ງທຸກຢ່າງນະທຸກຄົນ ໂດຍສະເພາະກະເພິ່ນກະຄືແມ່ ແລະ ອ້າຍເອື້ອຍນ້ອງ ກະດຽວນີ້ກະຄືພໍ່ຂອງເພິ່ນ ແລະ ອ້າຍຂອງເພິ່ນກໍໄປຊື້ໄກ່ໄວ້ນະທຸກຄົນ ຢ້ານວ່າບໍ່ທັນໝູ່ ກໍເລີຍເພິ່ນຊື້ໄວ້ກ່ອນນະທຸກຄົນ ເພາະວ່າປະເພນີຂອງເຮົາກໍຕ້ອງມີໄກ່ ແລະ ເປັນສິ່ງທີ່ສຳຄັນ ກໍເລີຍເຂົາໄປຊື້ໄວ້ນະທຸກຄົນ. ກະບາງເທື່ອອາດຈະຕໍ່ໄປເຮົາຈະບໍ່ໄດ້ເຫັນພາບຂອງນາງເທີນທີ່ຍັງໂສດຢູ່ນະ ຖ້າເຮົາເຫັນພາບຕໍ່ໄປກໍຈະເປັນພາບທີ່ ເພິ່ນໄດ້ມີເຈົ້າຂອງແລ້ວ ຖືວ່າກະຖ້າເປັນພາສາຂອງເພິ່ນວ່າ ວິກາເຢຍເຢີນະ. ຖ້າວ່າ ຖ້າຜົວຂອງເພິ່ນກະອະນຸຍາດນະ ຖ້າມີ FC ທີ່ຕ້ອງການຢາກເບິ່ງໜ້າຂອງນາງເທີນ ກະເຮົາໄດ້ເຫັນພາບທີ່ເພິ່ນມີເຈົ້າຂອງ ແຕ່ວ່າຖ້າຜົວຂອງເພິ່ນບໍ່ອະນຸຍາດ ຖືວ່າເຮົາກໍຈະບໍ່ໄດ້ເຫັນແລ້ວ. ຄລິບນີ້ກໍຈະເປັນຄລິບສຸດທ້າຍນະທຸກຄົນ ກໍບໍ່ແມ່ນວ່າສຸດທ້າຍຢ່າງອື່ນດອກນະທຸກຄົນ ບໍ່ແປກໃຈເດີ ແຕ່ວ່າສຸດທ້າຍວ່າສະຫຼະຄວາມໂສດນະ. ນີ້ກໍຈະເປັນເຮືອນຂອງເພິ່ນນະ. ຕໍ່ໄປເຮົາຈະໄດ້ເຫັນຢູ່ລຸ່ມອີກໄດ໋ ໃກ້ຊາຍແດນອີກໄດ໋ທຸກຄົນ ໃນການດຳເນີນຊີວິດອາດຈະແຕກຕ່າງແລ້ວໄດ໋ທຸກຄົນ. ສຳລັບ EP ນີ້ ເຮົາກໍຈົບພຽງເທົ່ານີ້ແຫຼະທຸກຄົນ. ເຮົາກໍໄດ້ເບິ່ງຄລິບຂອງນາງເທີນນະ ອັບເດດໃຫ້ທຸກຄົນໄດ້ເບິ່ງ ກໍຖືວ່າຄລິບສຸດທ້າຍແລ້ວທຸກຄົນ. ໂອເຄ ໄວ້ເຈີ EP ຕໍ່ໄປ ຫຼືວ່າເຈີ EP ທີ່ເຂົາເຈົ້າໄປຮັບສະເພິ່ນ ຫຼືວ່າໄປສົ່ງເພິ່ນນະທຸກຄົນ. ຖ້າເຮົາມີເວລາ ຖ້າເຮົາບໍ່ມີເວລາກະມີແຕ່ວ່າທຸກຄົນກັບໄປເບິ່ງຊ່ອງຂອງບ່າວຄຸຍ ຫຼືວ່າບ່າວຄົມເຜົ່າກະໂດ ຫຼືວ່າອາດຈະມີອ້າຍເສືອຫອມຂຶ້ນມາ ກະໄປເບິ່ງຕາມຄລິບຂອງພວກເພິ່ນນີ້ແຫຼະທຸກຄົນ. ລາກ່ອນ ບາຍບາຍ.